ຄະນະກວດກາສູນກາງພັກມອບຮັບບັດສະມາຊິກພັກຊຸດທີ 4 ແລະ ໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025. ພິທີມອບຮັບບັດສະມາຊິກພັກຊຸດທີ 4 ແລະ ໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 11 ມີນາ 2026 ພາຍໃຕ້ການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ຄະນະກວດກາສູນກາງພັກ, ປະທານຄະນະກວດກາສູນກາງພັກ, ມີບັນດາສະຫາຍຮອງປະທານຄະນະປະຈຳພັກ ພ້ອມດ້ວຍສະມາຊິກພັກ, ພະນັກງານພາຍໃນຄະນະກວດກາສູນກາງພັກເຂົ້າຮ່ວມ. ໃນພິທີ, ສະຫາຍ ໄພວັນ ພົມຍະແສງ ຮອງຫົວໜ້າກົມຈັດຕັ້ງພະນັກງານ ໄດ້ຜ່ານມະຕິຕົກລົງວ່າດ້ວຍການຮັບຮອງອອກບັດໃຫ້ສະມາຊິກພັກສົມບູນພາຍໃນອົງຄະນະພັກ, ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດຄັ້ງທີ 4. ພ້ອມນັ້ນໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງອົງຄະນະພັກ, ຄະນະກວດກາສູນກາງພັກ, ຜ່ານມະຕິຕົກລົງຂອງຄະນະປະຈຳພັກ, ຄະນະກວດກາສູນກາງພັກ ວ່າດ້ວຍການຮັບຮອງການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ລົງວັນທີ 26 ມັງກອນ 2026 ໄດ້ຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ທີ່ຂຶ້ນກັບອົງຄະນະພັກ, ຄະນະກວດກາສູນກາງພັກຈຳນວນສາມໜ່ວຍພັກຄື ໜ່ວຍພັກກົມຄົ້ນຄວ້າ ແລະ ວາລະສານກວດກາ, ໜ່ວຍພັກກົມກວດກາລັດ ແລະ ໜ່ວຍພັກກົມພົວພັນຕ່າງປະເທດ. ຮັບຮອງໜ່ວຍພັກເປັນໜ່ວຍພັກປະເພດແຂງ, ປະເພດກາງ ແລະ ອ່ອນຄື ໜ່ວຍພັກປະເພດແຂງມີສອງໜ່ວຍພັກ, ໜ່ວຍພັກປະເພດກາງມີສາມໜ່ວຍພັກ, ໜ່ວຍພັກອ່ອນມີໜຶ່ງໜ່ວຍພັກ. ຈາກນັ້ນໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກ, ຄະນະກວດກາສູນກາງພັກ ວ່າດ້ວຍການຮັບຮອງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2026 ລົງວັນທີ 27 ມັງກອນ 2026. ພ້ອມນັ້ນບັນດາໜ່ວຍພັກໄດ້ຈັບມືແຂ່ງຂັນການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ຈາກນັ້ນສະຫາຍ ຄຳສຸກ ອອຍຍະວົງ ຮອງປະທານຄະນະກວດກາສູນກາງພັກ ໄດ້ຜ່ານສອງຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າກົມຈຳນວນໜຶ່ງ. ໃນຕອນທ້າຍພິທີ, ສະຫາຍ ວັນໄຊ ພອງສະຫວັນ ໄດ້ໃຫ້ທິດຊີ້ນຳ ໂດຍສະເພາະກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ບັນດາໜ່ວຍພັກ, ສະມາຊິກພັກແຕ່ລະໜ່ວຍ ຕ້ອງມີແຜນການໃນການຈັດຕັ້ງປະຕິບັດ ແລະ ເພີ່ມທະວີໃນການຊີ້ນຳ, ນຳພາຄະນະໜ່ວຍພັກ ຕ້ອງເອົາໃຈໃສ່ສຶກສາອົບຮົມທາງດ້ານການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ທີ່ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ກຳແໜ້ນແນວທາງນະໂຍບາຍ, ປະຕິບັດຕາມມະຕິ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ມີຄຸນສົມບັດສິນທຳປະຕິວັດ ແລະ ມີແບບແຜນດຳລົງຊີວິດທີ່ດີ, ມີຄວາມຮັບຜິດຊອບໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ມີສະຕິຕໍ່ການຈັດຕັ້ງ, ຕໍ່ກົດໝາຍ ແລະ ລະບຽບການຕ່າງໆຂອງລັດໃຫ້ເຂັ້ມງວດ, ເພີ່ມທະວີນຳພາຊີ້ນຳ ແລະ ຄວາມເປັນແບບຢ່າງນຳໜ້າຂອງຄະນະໜ່ວຍພັກ, ຍົກສູງຫົວຄິດປະດິດສ້າງ, ແນວຄິດລິເລີ່ມ ແລະ ຕື່ນຕົວໃນການປະຕິບັດໜ້າທີ່ການເມືອງໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນກວ່າເກົ່າ, ພ້ອມກັນຈັດຕັ້ງປະຕິບັດວຽກງານຕ່າງໆຕາມພາລະບົດບາດ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ.